ສະບາຍດີ FC ໝົດທຸກໆທ່ານເນາະ. ເປັນເວລາດົນເຕີບທີ່ບໍ່ໄດ້ເຮັດຄລິບກ່ຽວກັບການນຳໃຊ້ໂປຣແກຣມ One Man Band ເນາະ. ແຕ່ມາໃນມື້ນີ້ຖືວ່າເປັນການພົບກັນເທື່ອໃໝ່ເນາະ. ມື້ນີ້ຂ້າພະເຈົ້າກໍຈະມາແຈກຈັງຫວະໂປຣແກຣມ One Man Band ທີ່ຂ້ອຍໃຊ້ຢູ່ໃນປັດຈຸບັນນີ້ເນາະ, ຈະແຈກທັງໝົດເລີຍເນາະ. ບັດນີ້ເຮົາໄປເບິ່ງຕົວຢ່າງຈັງຫວະທັງໝົດທີ່ຈະແຊໃນຊຸດນີ້ເນາະ. ຈັງຫວະທີ່ເຮົາຈະແຈກໃນຊຸດນີ້ເນາະ ມັນຈະມີປະມານນີ້ນະ, ຊິມີເປັນອັນໂຟເດີໃຫ້ເນາະ. ນີ້ຄືເລກ 11. ອໍ ນີ້ຕ້ອງເບິ່ງໂຟເດີເປົ່າ ລົບຖິ້ມກ່ອນ. ກໍມີ All Style ເນາະ, All Style ນີ້ມັນຈະເກັບສະຕາຍທັງໝົດເນາະ. ອັນນີ້ຈະເປັນສະຕາຍທີ່ຄ່ອນຂ້າງເກົ່າແດ່ ແຕ່ຍຸກຕະກີ້ພຸ້ນມາ ແລ້ວມາເກັບໄວ້ໃນນີ້ ເປັນລຳວອກ ລຳວົງ ລຳພອກ ລຳເພີນ ຊາມຊາເນາະ ບໍລີລັອກ ບໍລີໂລ ຢູ່ນີ້ໝົດນະ. ບັດສະລອກ ບັດສະລົບນີ້ ຢູ່ນີ້ມີ ລຳສາລະວັນ ຕັງຫວາຍ ມີຢູ່ນີ້ໝົດ. ນີ້ກໍມີສະຫຼຸບປີ ຈັງຫວະອັນໄວໆເນາະ, ຍັງມີສະໂລລັອກ ຢູ່ນີ້ ຖືວ່າມີ 287 ຈັງຫວະຢູ່ໃນນີ້. ມັນຈະມີຈັງຫວະ SC ສະຕາຍ 2024. ຂ້ອຍໃຊ້ປັດຈຸບັນນີ້ແມ່ນໂຕນີ້ແຫຼະ ແມ່ນ SC ສະຕາຍ 2024 ນີ້ ຂ້ອຍໃຊ້ໂຕນີ້. ຢູ່ນີ້ມັນກໍຈະມີໂຟເດີອີກເນາະ ເປັນຊາມຊາແຍກໄວ້ເນາະ, ຊາມຊາ ແລ້ວກໍບໍລີໂລ ແດນ ແລ້ວກໍມີລຳເພີນ ລຳວົງ ກໍມີລຳຊິງເນາະ. ມີສະຕິງ ແລ້ວກໍມີພວກສາລະວັນກັບຕັງຫວາຍເນາະ. ນອກນັ້ນກໍຈະເປັນຈັງຫວະທີ່ເປັນພາສາໄທໃຫ້ເນາະ. ຢູ່ໃນຈັງຫວະທີ່ເປັນພາສາໄທນີ້ ມັນຈະບອກຄີພ້ອມເນາະ. ຍົກຕົວຢ່າງວ່າ ເຂົ້າໜຽວສຽງແຄນ ລົບ 6 ເນາະ, ໝາຍຄວາມວ່າເວລາເຮົາຫຼິ້ນກັບໂປຣແກຣມມັນ One Man Band ເຮົານີ້ ເຮົາຕ້ອງໄດ້ລົບ 6 ເນາະ ເພື່ອໃຫ້ມັນຖືກກັບຄີຕົ້ນສະບັບມາໃຫ້ເນາະ. ກໍມີບໍ່ຫຍັງ ໄຂ່ໄກ່ໄຊປະເສີນນີ້ ທາງໄທນີ້ມັນຈະບອກເປັນເລກ 4 ເນາະ, ໝາຍຄວາມວ່າເຮົາບວກຄີຂຶ້ນເປັນຄີ 4 ນະເນາະ, ມັນຈະໄດ້ບອກໄວ້ແບບນີ້. ດອກໄຂ່ສະອື່ນ ລົບ 2 ນີ້. ບັດນີ້ເຮົາລອງໄປເບິ່ງ ເຮົາລອງໄປຫຼິ້ນໃສ່ຈັງຫວະລອງເບິ່ງ. ໂອ້ຍ ບໍ່ແມ່ນຫຼິ້ນໃສ່ຈັງຫວະ ຫຼິ້ນໃສ່ໂປຣແກຣມລອງເບິ່ງເນາະ. ເວລາເຂົ້າມາໃນໂປຣແກຣມ ເຮົາກໍຕ້ອງໄປເລືອກໂຟເດີທີ່ເຮົາຈັດເກັບຫັ້ນເນາະ. ທີນີ້ເຂົ້າມາເລືອກໂຟເດີ ກໍມາເລືອກໂຟເດີທີ່ເຮົາຕ້ອງການຢາກຈະຫຼິ້ນເນາະ. ຄືຢູ່ໃນນີ້ເຂົ້າມາປຶບ ມັນກໍຈະເຫັນຈັງຫວະຢູ່ທາງໜ້າເນາະ. ນີ້ ມື້ແລງເນາະ ບໍ່ນົກເຂົາ ເປັບຊີກິງ ເພງໄທເນາະ ເພງຂໍໂທດ ແລ້ວກໍມີເພງຫຍັງ ສາວກາສີເນາະ 22 ແລງ 2 ບໍ່ເນາະ. ນີ້ກໍມີຢູ່ນີ້. ເອົາໄປເບິ່ງສາວກາສີລອງເບິ່ງ. ສາວກາສີນີ້ຫຼິ້ນ DM ເນາະ ຄີ 0. ມີເພງຕະງອກຕະງອຍພ້ອມໄດ໋ຢູ່ນີ້. ຕະງອຍນີ້ລອງບວກ 5 ເນາະ, ເບິ່ງແຕ່ໂຕທາງທ້າຍນີ້ມັນເປັນຄີ 5 ເນາະ, ເຮົາບວກຂຶ້ນໄປ ຄີ 5 ແລ້ວກໍກົດແມ່ນ A Intro ແລ້ວກໍກົດຄອດ. ບັດນີ້ເຮົາໄປເບິ່ງ ລອງເບິ່ງໂຟເດີໂຕລຳວົງເນາະ, ລຳວົງ ລວມລຳວົງມາເກັບໄວ້ນີ້ໝົດ. ມາເບິ່ງຈັງຫວະທີ່ເປັນພາສາໄທເບິ່ງເນາະ. ຢ່າງໄຂ່ໄກ່ 100% ເອົາ ຂ້ອຍນ້ອງຢູ່ຊ່ອງແມັກຊະເນາະ ໄປບວກສອງ. ກໍມີເພງຟ້າລົມຝົນ ຟ້າລົມຝົນ ລອງເບິ່ງ. ກໍຖືວ່າມີຫຼາຍຈັງຫວະຢູ່ ສາມສີ່ລິນເນາະ ສາມສີ່ລິນ. ທັງໝົດທັງມວນນີ້ແມ່ນຂ້ອຍຈະໄດ້ແຈກຢູ່ໃນຊຸດນີ້ເນາະ ຂ້ອຍຈະໄດ້ແຈກຢູ່ໃນຄລິບນີ້. ຖ້າຫາກວ່າທາງອັນຢູທູບນີ້ ຄັນຮອດ 1000 ວິວ ຂ້ອຍຈະມາແຈກນະ ແຈກທັງໝົດນີ້ແຫຼະ ໂຕທີ່ຂ້ອຍໃຊ້ທຸກມື້ນີ້. ສະນັ້ນຝາກທຸກຄົນກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ. ຢ່າລືມເນາະ ຄລິບນີ້ຮອດ 1000 ວິວມື້ໃດ ເຮົາມາແຈກແທ້ແຈກຈິງ ແຈກແທ້ແນ່ນອນເດີພີ່ນ້ອງເດີ.